ເລີຍເຫັນນ້ອງຮັງເພິ່ນຍ່າງພະງຸ້ມພະງຸ້ມມາທາງນີ້ ກໍເລີຍຕາມມາ ພີ່ນ້ອງເອີຍເນາະ. ມື້ນີ້ ປາໂທ້ ໂອ້ ອ້າຍ ພີ່ນ້ອງເອີຍ ເພິ່ນມາຊັກເສື້ອບໍ່ ຫຼືວ່າຈັ່ງໃດອັນນີ້ເນາະ? ຈົນກ້ຽງເນາະ. ໂອ້ ປາໂທ້ ປຶບ ເອົາ ຕັດພາບມາທາງນີ້ ໄມ້ມາແລ້ວ ພີ່ນ້ອງເອີຍ. ເຂົ້າໄດ້ຢູ່ບໍ່ນໍເນາະ? ໂອ້ ແບກເອົາເນາະ ມັນອັນນັ້ນໂພດ ບໍ່ໄດ້ເດ້ຫັ້ນ ພີ່ນ້ອງ ເພາະວ່າ ຄ່ອຍໄປຄ່ອຍມານີ້ແຫຼະ. ສັກໜ້ອຍສາຍ ສັກໜ້ອຍອັນວ່າສາຍໄຟລາວຫຼຸດເດ້ນີ້. ເຮັດ ຊິເຮັດມື້ນີ້ເລີຍບໍ່? ຮະ? ເຮັດມື້ນີ້ເລີຍບໍ່? ອັນເຮັດຫຍັງ? ອັນນີ້ໄມ້ນີ້ ແມ່ນໆ ໄວ້ນີ້ກໍໄດ້ຕິ. ນີ້ໆ ໃຫ້ເອົາເຮັດມື້ນີ້ໂລດ ເອົາໄວ້ໂລດ. ແມ່ນ ເພາະວ່າເພິ່ນຊິ ອັນວ່າຊຽງເພິ່ນວ່າຊິເລັ່ງມືໃຫ້ແລ້ວກ່ອນຊິເຮັດອັນດອງວ່າເນາະ. ຊື້ລາບຊີ້ນມາໃຫ້ເນາະ ປັນ ສູ່ກັນກິນກັບອັນນ້ອງສອນເດີ. ນ້ອງສອນເພິ່ນຍັງບໍ່ທັນໄດ້ກິນເຂົ້າ ເພິ່ນວ່າຍັງບໍ່ມີແຮງຂຶ້ນຫຼັງຄາ. ຕົວນີ້ ທາງຫຼັງກໍເອົາໄປປະມານ 50 ກໍໄດ້ແລ້ວເນາະ. ສັງກະສີວ່າຊິເອົາ 10 ຟຸດໄດ້ 10 ຟຸດນະ 3 ແມັດ. ເຈົ້າລອງວັດໄປພຸ້ນເບິ່ງ ມັນຍາວສຸດນັ້ນມີແຕ່ 10 ຟຸດເນາະ. 10 ຟຸດ. ອ່ະເນາະ ເປີດພາບບັນຍາກາດຕອນເຊົ້າໆອີກຄືເກົ່າ ພີ່ນ້ອງເນາະ. ມື້ນີ້ເປີດພາບມາກໍພົບພໍ້ກັບສາຍນ້ຳເນາະ ສຽງນ້ຳໂຕນຕາດ ພີ່ນ້ອງເອີຍ. ມື້ນີ້ຈວດແຈດ ຈວດແຈດຢູ່ ໂທ້ ເນາະ ບໍ່ເຄີຍມາແຫ່ງນີ້ຈັກເທື່ອ ບ່າວຈັນກໍໄດ້ ພີ່ນ້ອງເອີຍເນາະ. ມື້ນີ້ບ່າວຈັນກໍເລີຍເຫັນນ້ອງຮັງບໍ ພີ່ນ້ອງເອີຍ ເພິ່ນແບກກະສອບເສື້ອຜ້າເນາະ ນ້ອງພະລັກເພິ່ນມາຫາຊັກຢູ່ພີ້ວ່າຊັ້ນ ພີ່ນ້ອງເອີຍ. ໂອ້ ສັນກິ່ງລິງເນາະ ປາໂທ້. ເອົາເນາະ ກະກ່ອນອື່ນພີ່ນ້ອງ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ໝູ່ເພື່ອນກັນເບິດສູ່ຄູ່ສູ່ຄົນເດີເນາະ. ເຈີກັນບັນຍາກາດຕອນເຊົ້າໆມື້ນີ້ ພີ່ນ້ອງເອີຍເນາະ. ຕື່ນນອນມາກະພີ້ລະ ພີ່ນ້ອງເນາະ ມາຫານ້ອງເຈືອງກັບນ້ອງສອນເພິ່ນເນາະ. ເພິ່ນກໍຍັງບໍ່ທັນໄດ້ເຮັດທີ່ພັກວ່າຊັ້ນຊະເນາະ. ຍັງຢຸດສະຫງັກຢູ່ ຍັງລໍອຸປະກອນບໍ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ. ກໍເລີຍເຫັນນ້ອງຮັງເພິ່ນຍ່າງພະງຸ້ມພະງຸ້ມມາທາງນີ້ ກໍເລີຍຕາມມາ ພີ່ນ້ອງເອີຍເນາະ. ມື້ນີ້ ປາໂທ້ ໂອ້ ອ້າຍ ພີ່ນ້ອງເອີຍ ເພິ່ນມາຊັກເສື້ອບໍ ຫຼືວ່າຈັ່ງໃດອັນນີ້ເນາະ? ຈົນກ້ຽງເນາະ. ໂອ້ ປາໂທ້ ປຶບ ພີ່ນ້ອງເອີຍ ໂອ້ຍ ຫ້ວຍຮ່ອງຄອງບຶງເນາະ. ໂອ້ ສາຍນ້ຳໄຫຼມາແຕ່ທາງເທິງພຸ້ນເດ້ນີ້ ພີ່ນ້ອງເອີຍ ຂ້າມຖະໜົນຫົນທາງມານີ້ເນາະ. ໂອ້ຍ ອົບ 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 ໂອ້ ເກືອບຫງາຍຫຼັງ. ໂອ້ຍ ນ້ອງຮັງເພິ່ນ ພີ່ນ້ອງເອີຍເນາະ. ສະບາຍດີນ້ອງຮັງ. ໂດຍ ສະບາຍດີເນາະ. ມາຊັກເສື້ອຜ້າບໍ? ໂອ້ຍ ພີ່ນ້ອງເອີຍເນາະ ໂອ້ ສ່ວນຫຼາຍຊິເປັນເສື້ອຜ້ານ້ອງພະລັກເພິ່ນເນາະ ມາຊັກໄຫຼລົງພີ້ ພີ່ນ້ອງເອີຍ ພີ້ ເນາະ. ນ້ຳນີ້ມັນໄຫຼມາແຕ່ໝ່ອງອັນພຸ້ນບໍ່ ນ້ອງສອນໄປອາບພຸ້ນບໍ່? ອໍ ມັນຄືທາງອັນ ຊາວບ້ານເພິ່ນໄປນັ້ນພຸ້ນ ພີ່ນ້ອງເອີຍເນາະ. ທາງພີ້ຖືວ່າຕ່ຳທັງອັນລະລຸ່ມໝູ່ເນາະ ລຸ່ມໝູ່ເລີຍ ແຕ່ວ່າໝູ່ອາບທາງເທິງພຸ້ນກໍໄຫຼມາທາງພີ້ ທາງນີ້ກໍອາບຕໍ່ ນີ້ພີ່ນ້ອງເອີຍ. ເອົາເນາະ ທັກທາຍສະບາຍດີ ບັນຍາກາດຕອນເຊົ້າໆມື້ນີ້ພີ່ນ້ອງ ຜູ້ໃດທີ່ເຂົ້າມາເບິ່ງມາຊົມຢູ່ໃນຕອນນີ້ເນາະ ກໍຂໍຂອບໃຈຫຼາຍໆເດີ ຂອບພະຄຸນຫຼາຍໆ ທີ່ວ່າກຽດຕິດຕາມ ແລະ ເບິ່ງຊົມເນາະ. ມື້ນີ້ພາພີ່ພານ້ອງມາເບິ່ງບັນຍາກາດທຳມະຊາດ ທຳມະຊາດເນາະ ຫາດຊັກເສື້ອຜ້າຂອງຫຼາຍຄົນແຫຼະພີ່ນ້ອງເນາະ. ນີ້ ມື້ນັ້ນເຫັນນ້ອງອອນເພິ່ນກະມານີ້ຄືກັນ ນ້ອງອອນກໍໄດ້ເນາະ ມາອັນຫາບນ້ຳຢູ່ນີ້ ເພາະວ່ານ້ຳລາວບໍ່ມາພີ່ນ້ອງເອີຍ ນ້ຳນ້ອງອອນ ນ້ຳນ້ອງສອນ ນ້ຳປະປາບໍ່ມາ ວ່າຊັ້ນຊະເນາະ. ເຈົ້າຊັກເສື້ອບໍ່ໄດ້ມີແຟັບບໍ່? ບໍ່ເອົາແຟັບບໍ່? ລະວັງເດີເນາະ. ຊັກຜ້າອ້ອມ ອັນວ່ານ້ອງ ອັນວ່າພະລັກເພິ່ນ ພີ່ນ້ອງເອີຍ. ແຕ່ວ່າຍາມແລ້ງນີ້ມັນຢາກບົກຢູ່ເດ້ພີ່ນ້ອງເອີຍ ຢູ່ນີ້ເນາະ. ອັນຍາມແລ້ງບົກບໍ່ນ້ອງ? ເພາະວ່າເຮົາເຄີຍເຫັນຜ່ານມານີ້ ບົກບໍ່ມີເນາະ. ໂອ້ ຮ້ອນຄ່ຳຊົງຊິມີແທ້ນີ້ເນາະ ຈະວ່າມີບໍ່ຈັກພີ່ນ້ອງເອີຍ. ນີ້ ພາກັນເຄິ່ງຄ່ຳຮ້ອນຄ່ຳນີ້ຊົງຊິໄດ້ຊ້ຳເນາະ ເພາະວ່າມັນເປັນດິນແບບ ເປັນດິນຂຸກຄັກນະ ເປັນດິນອັນນ່າ ເປັນຫີນເນາະ. ຊົງຊິມີຢູ່ ເພາະວ່າເຫັນໃນອັນນັ້ນນະພີ່ນ້ອງ ນີ້ໆ ເຫັນບໍ່ເນາະ. ເພາະວ່າເປັນຊາຍແບບວ່າມັນເດືອງໆແດ່ນີ້. ໂອ້ ເພາະວ່າຢ້ານມີຢູ່ເດີເນາະ. ມາເຄິ່ງຄ່ຳຮ້ອນຄ່ຳ ທັງຊິໄດ້ແທ້ອັນພີ່ນ້ອງເນາະ. ຢ້ານໄດ້ແຕ່ອັນວ່າຜ້າອ້ອມເດັກນ້ອຍຫັ້ນຕິເນາະ ຫຼາຍກວ່າ ເພາະວ່າບ້ານນີ້ແຫ່ງນີ້ໃຊ້ລ້າງຜ້າອ້ອມຢູ່ເທ ອັນນີ້ບໍ່ໄດ້ເວົ້າພີ່ນ້ອງເອີຍເນາະ. ລຳບາກເນາະ ເພາະວ່າມັນບໍ່ມີຊົນລະປະທານ ບໍ່ມີແຫຼ່ງນ້ຳທີ່ເປັນຫຼັກເປັນແຫຼ່ງ ອາໄສນ້ຳໄຫຼລົງມາແຕ່ພູ. ນ້ຳນີ້ບົກກໍຖືວ່າບໍ່ມີແລ້ວພີ່ນ້ອງເອີຍເນາະ ການປູກຝັງນະ. ໂອ້ ເອົາ ເຮັດ ເຮົາຊິໄປແນວໃດບາດນີ້? ໂອ້ ເພິ່ນໄປເອົາທຸບໃສ່ກ້ອນຫີນເນາະ. ໂອ້ ນີ້ເຄືອນັ້ນເດ້ນີ້ພີ່ນ້ອງເອີຍ ເຄືອສັງຫໍ ເຄືອກະຫໍບໍ່ເພິ່ນເອີ້ນພີ່ນ້ອງເອີຍ. ນີ້ ຫາຍາກເດ້ນີ້ ດຽວນີ້ບໍ່ຄ່ອຍມີແລ້ວເດ້ບ້ານເຮົາ. ໂອ້ ເຄືອກະຫໍເນາະ ຫຼືວ່າເຄືອອີ່ຫຍັງ ອັນທາງຝັ່ງໄທເອີ້ນ ອັນມັນຂົມໆນະພີ່ນ້ອງເອີຍເນາະ. ເອົາ ໃຫ້ນ້ອງເພິ່ນຊັກສົ້ງຊັກເສື້ອກ່ອນຊະພີ່ນ້ອງ ດຽວວ່າຈັນຂຶ້ນໄປຖ້າຢູ່ພຸ້ນເດີ ຊິຂຶ້ນໄປຖ້າຢູ່ໝ່ອງທີ່ໃໝ່ເຈົ້າພຸ້ນເດີ. ເນາະ ນ້ອງພະລັກ. ໄປພີ່ນ້ອງ ດຽວວ່າຈັນຂຶ້ນໄປຖ້ານ້ອງເພິ່ນຢູ່ພຸ້ນກ່ອນ ໃຫ້ນ້ອງເພິ່ນຊັກສົ້ງຊັກເສື້ອກ່ອນເນາະ. ໂອ້ຍ ໂອ້ຍ ພະລາດ ສົງໄສມື່ນແທ້ອັນນີ້ກໍໄດ້. ໄປພີ່ນ້ອງເອີຍ. ອຶບ ອຶບ ຮຶບ ອຶບ ໂອ້ ຂຶ້ນມາກວ່າຊິຮອດເນາະ. ໂອ້ ພີ່ນ້ອງເອີຍ ໄກເຕີບເດ້ ຍ່າງມາພີ້. ເອົາ ຕັດພາບມາທາງນີ້ ໄມ້ມາແລ້ວພີ່ນ້ອງເອີຍ. ເຂົ້າໄດ້ຢູ່ບໍ່ນໍເນາະ? ໂອ້ ໄມ້ຂາວ ໄມ້ອັນສັງກະສີເພິ່ນເບິດມື້ວານນີ້ ຈົ່ງຢຸດສະງັກກ່ອນວ່າຊັ້ນ. ມື້ນີ້ມາແລ້ວພີ່ນ້ອງເອີຍເນາະ. ແມ່ນບໍ່ ເພິ່ນມາໃຫ້ອັນນ້ອງເຈືອງ ຫຼືວ່າມາເຮືອນດອງເດ້ນີ້ພີ່ນ້ອງເອີຍ. ໄປ ໃຫ້ນ້ອງສອນເພິ່ນພາໄປເບິ່ງກ່ອນເນາະ. ໃສ ບໍ່ ສຽງເພິ່ນຍັງບໍ່ທັນມາບໍ່ພີ່ນ້ອງເອີຍເນາະ. ໂອ້ ນ້ອງສອນ ສະບາຍດີນ້ອງສອນ. ສະບາຍດີ ສະບາຍດີ. ໂອ້ ອັນເຮືອນນີ້ເພິ່ນຊິມີດອງບໍ່ມື້ອື່ນ? ໂດຍ. ໂອ້ ເພິ່ນກຳລັງຊິເຮັດດອງພີ່ນ້ອງເອີຍ. ທີນີ້ເຮົາກໍຕ້ອງເຮັດວຽກໃຫ້ມັນແລ້ວກ່ອນດອງເນາະ ເພາະວ່າມື້ອື່ນນີ້ຊິມີສຽງບະລຸ່ມຕຶ້ມຕັ້ມຢູ່ຫັ້ນ. ລອງເບິ່ງ. ໂອ້ ແບກເອົາເນາະ ມັນອັນນັ້ນໂພດ ບໍ່ໄດ້ເດ້ຫັ້ນພີ່ນ້ອງ ເພາະວ່າ ຖອຍໄປຖອຍມານີ້ແຫຼະ. ສັກໜ້ອຍສາຍ ສັກໜ້ອຍອັນວ່າສາຍໄຟລາວຫຼຸດເດ້ນີ້. ເຮັດໄດ້ຢູ່ໜ້ອຍໜຶ່ງ ໄດ້ຢູ່. ໂອ້ ແຊມອີ່ຫຼີນີ້ເນາະ ສຸດຍອດ ຊຸບເປີຮ້ອຍອີ່ຫຼີນີ້. ໄປ ໄປຂົນຊ່ອຍເພິ່ນ. ລົດຈົກລົດອັນໄງ່ໄດ້ເບິດ. ປັບ ຊິດເລີຍ. ສາທຸເນາະ ໄປ ຂົນຊ່ອຍກັນ. ໂອ້ ອັນນີ້ລຳວົງບໍ່ນີ້? ອັນຫ້າງລຳວົງບໍ່? ໂອ້ຍ ບົງເຮັດກິນ ຄິດວ່າຊິເອົາມາເຕັ້ນຢູ່ນີ້ ບໍ່ແມ່ນບໍ່? ຫາຍາກເດ້ ແຕ່ກີ້ມີຢູ່ບ້ານເຮົາເນາະ ລຳວົງອັນຫ້າງນີ້ພີ່ນ້ອງເອີຍ. ຍອກໆກັນຢູ່ນີ້ ບໍ່ໄດ້ເວົ້າເດ້ນີ້. ຊິເຮັດມື້ນີ້ເລີຍບໍ່? ຮະ? ເຮັດມື້ນີ້ເລີຍບໍ່? ອັນເຮັດຫຍັງ? ອັນນີ້ໄມ້ນີ້. ແມ່ນໆ. ໄວ້ນີ້ກໍໄດ້ຕິ ນີ້ໆ ໃຫ້ເອົາເຮັດມື້ນີ້ໂລດ ເອົາໄວ້ໂລດ. ແມ່ນ ເພາະວ່າເພິ່ນຊິ ອັນວ່າຊຽງເພິ່ນວ່າຊິເລັ່ງມືໃຫ້ແລ້ວກ່ອນຊິເຮັດອັນດອງວ່າເນາະ ເພາະວ່າມັນຢ້ານມັນສຽງບະລຶ້ມຕຶ້ມຕັ້ມເດ້. ພີ່ນ້ອງເອີຍເນາະ ທັກທາຍສະບາຍດີ ມື້ນີ້ກໍໄດ້ເນາະ ພົບພໍ້ກັນອີກຄືເກົ່າເນາະ ເຂົ້າມາເບິ່ງມາຊົມຢູ່ໃນຕອນນີ້ເນາະ ກະທັກທາຍສະບາຍດີອີກຮອບໜຶ່ງເດີເນາະ. ເຮັດ ພີ່ນ້ອງເອີຍ ໂດຍ ນຳ ເອົາໄວ້ໃຫ້ບ່າວຊຽງເພິ່ນ ບ່າວຊຽງເພິ່ນສັ່ງບໍ່? ໂດຍ. ດຽວຊິເອົາໃຫ້ເພິ່ນເດີ. ຂອບໃຈ ຂອບໃຈ. ໂດຍ ໂດຍ ຂອບໃຈ ດຽວ ໂດຍ ຂອບໃຈ ດຽວເອີ້ນໃສ່ໃໝ່ເນາະ. ໂດຍ ໂດຍ ຂອບໃຈ ຂອບໃຈ. ໂອ້ຍ ພີ່ນ້ອງເອີຍ ທາງ ໂອ້ ເກັບໜໍ່ໄມ້ແລ້ວບໍ່? ເອົາ ນ້ອງສອນ ໄວ້ຈ່າຍເງິນເຈົ້າ. ຂອບຄຸນມາກໆ ຄັບ ທີ່ໃຫ້ຜົມຈ່າຍເງິນຄັບ. ໄດ້ບໍ່? ໂອ້ 700,000 ບໍ່? 700,000. ໂອ້ຍ ລາວເອົາອັນໄມ້ແອ້ມຂ້າງມັນແລ້ວພີ່ນ້ອງເອີຍ ແຕ່ຍັງບໍ່ທັນໄດ້ຕັດເນາະ ຕ້ອງລໍໂຕນີ້ກ່ອນ. ພິ່ນຊິເຮັດທາງຂຶ້ນທາງໃດອັນນີ້ ນ້ອງສອນ? ຊິເຮັດທາງຂຶ້ນທາງໃດອັນນີ້? ບ່ອນນີ້ລະ. ໂອ້ ຊິເຮັດຂຶ້ນໝ່ອງອັນຄືເກົ່ານີ້ບໍ່? ໂດຍ. ໂອ້ຍ ລາວຊິເອົາຂຶ້ນໝ່ອງນີ້ຈັກ? ບໍ່ ບ່ອນນີ້ແຫຼະງາມ. ໝ່ອງຂ້າງນີ້ບໍ່? ໂດຍ. ບໍ່ນັ່ງຈັ່ງຊີ້. ປະມານ ຄັນໄດປະມານສາມຂັ້ນຄືເກົ່າເນາະ? ໂດຍ. ມີແຕ່ງົບນຳບ່າວຊຽງເບິດເລີຍພີ່ນ້ອງເອີຍເນາະ ເພິ່ນບໍລິຫານຈັດການເບິ່ງ. ສັງກະສົງກະສີ ເພິ່ນຊິຊື້ສັງກະສີມາໃຫ້ອີກ ແຕ່ວ່າກ່ອນອື່ນຕ້ອງວັດໂຕນີ້ກ່ອນບາດນີ້ເນາະ. ສັງກະສີນີ້ໜ້າຊິປະມານ 10 ຟຸດພຸ້ນແຫຼະເນາະ ຍາວສຸດນະ ບ່າວຈັນຄິດວ່າ. ໂອ້ ມຸດຫຼາຍແທ້ ມຸດງາມເນາະ. ກິນເຂົ້າແລ້ວບໍ່ເຈົ້າ? ຍັງຢູ່. ໄປ ພີ່ນ້ອງເອີຍ ບາດນີ້ຍັງບໍ່ທັນໄດ້ກິນເຂົ້າຢູ່ ນ້ອງສອນເຮົາ. ເນາະ ອ້າຍຊື້ແນວກິນມາໃຫ້ຢູ່ ດຽວພາກັນກິນກັບນ້ອງເຈືອງເພິ່ນເດີເນາະ ວ່າເພິ່ນມາເຮັດວຽກເຮັດງານ. ກະຊິເຮັດວຽກຊ່ອຍເພິ່ນຢູ່ນີ້ຄືເກົ່າບໍ່ມື້ນີ້? ເຮັດຢູ່. ນຶກວ່າມີທາງໃດໄປບໍ່? ຊ່ວງແລງໆກ່ອນໄປຊັກເຄື່ອງມື້ອື່ນ. ບໍ່ໄດ້ໄປນຳໝູ່ນຳຄູ່ ດຽວໝູ່ກໍຮ້າຍ. ເນາະ ອັນນີ້ນະ ເພິ່ນຊິມີງານດອງບໍ່ ມື້ອື່ນບໍ່? ໂດຍ. ເຈົ້າກໍຕ້ອງໄດ້ມານີ້ເນາະ. ໂດຍ. ຊ່ອຍວຽກຊ່ອຍງານເພິ່ນຢູ່ນີ້ແມ່ນບໍ່? ທີ 6 ກໍໄປພຸ້ນ. ໄປພຸ້ນກໍແລ້ວແລ້ວ. ສອງມື້ ທີ 5 ທີ 6. ເອົາ ຊິພີ່ນ້ອງເອີຍເນາະ ມີແຕ່ວ່າກ່ອນອື່ນກໍເຮັດໂຕນີ້ໃຫ້ມັນແລ້ວກ່ອນ. ໂດຍ. ເພາະວ່າຖ້າເພິ່ນໄດ້ເຮັດດອງເນາະ ສຽງບໍ່ລືມຕື່ມຕ່ຳນີ້ ມັນກະບໍ່ເຮັດຫຍັງມາຖ່າຍມາທຳບໍ່ໄດ້ເນາະ. ກະຄືຊິໄດ້ໂຈະແລ້ວວ່າຊັ້ນຊະເນາະ. ອີກປະມານມື້ອື່ນມື້ຮື ທາງອ້າຍກະຊິໄດ້ກັບແລ້ວ. ອ້າຍກະຊິໄດ້ກັບພໍດີ ມື້ກັບພໍດີເນາະ. ໂດຍ. ຊິໄດ້ກັບກ່ອນພຸ້ນແຫຼະ ລອບໜ້າລອບໃນພຸ້ນແຫຼະ. ໄປບໍ່ມື້ອື່ນນັ້ນ ເຈາະນ້ຳໄດ້ມື້ອື່ນ ນ້ອງເຈາະນ້ຳບ້ານໜອງຫົວ ມື້ອື່ນນະ ໄປຫິ້ວນ້ຳຊ່ອຍເພິ່ນບໍ່? ມາບໍ່ທັນ. ເພິ່ນເອົາລົງແລ້ວ ບໍ່ສຽງເອີຍ ເພິ່ນມາແລ້ວ ຖິ້ມລືມຕື່ມຕ່ຳລົງຄາວດຽວ ເອົ້າ ຍັງນີ້ບໍ່ໄປເລີຍກີ້ນີ້. ວ່າແລ້ວກໍໃກ້ເນາະ. ແມ່ນ. ເຂົາສັ່ງໃກ້ຢູ່ນີ້ເດ້. ໄມ້ອັນຈັກເຈົ້າສັ່ງເທົ່າໃດເທົ່າໃດແລ້ວ ມັນຖືກຢູ່ບໍ່? ນີ້ເດ້ ນຳບິນນຳເບົາ ອັນນີ້ເພິ່ນນີ້. ມີຫົກໂຕ. ໂອ້ ໄມ້ຂາວເນາະ ໄມ້ເຮັດຂາວມັນ. 7 ລ້ານ 3 ແສນ. 7 ລ້ານ. ດຽວອັນນັ້ນ ເອົາເຄື່ອງ ເອົາຕະລັບເມັດມາ. ລຸຍນຳກັນອີກເປັນມື້ທີສອງ. ແລ້ວລະສອນວ່າໄງຄັບ? ໂດຍ ສະຫວັດດີຄັບ ສະຫວັດດີຄັບ. ໂອເຄບໍ່ມື້ນີ້? ໂອເຄ. ເອົາດີໆໄດ໋ ໄປແລ້ວເດີມື້ນີ້ເດີ. ໂອ້ຍ ຈັກຊິແລ້ວໄດ້ ຍອມແລ້ວ. ໂອ້ ບໍ່ແລ້ວ ແລ້ວບໍ່ ມີແຕ່ນັ້ນ ຕ້ອງໄປຊິແລ້ວທີ່ເນາະ ແຕ່ມັນກໍບໍ່ຍາກ ຍັງແຕ່ໃສ່ສັງກະສີກັບນີ້ ຝາປິດນີ້ກັບຕະປາງນັ້ນເນາະ. ແມ່ນ. ເນາະເຈົ້າ ເຈາະຕະປາງກັບ ເອົາ ແລະໄມ້ມາເພີ່ມເດີ. ອັນນີ້ເອົາຂຶ້ນຂ່າວເດີ ໂຕນີ້ເດີ ຂ່າວໃສ່ສີ່ໂຕ. ແຕ່ທີ່ເຫຼືອເອົາມາເດີນຕົງຢູ່ໝ່ອງແປ້ນປູຂ້າງລ່າງພີ້. ໂດຍ. ແຕ່ໂຕນີ້ຕິເຈືອງໃສ່ຜິດສູດແລ້ວ ຜິດສູດ. ເພິ່ນນອນ ເພິ່ນຊິເຮັດໝອນມູນເດີ. ເພາະມັນຢາກສູງໂພດເນາະ. ແມ່ນ ມັນຕ່ຳຄືເຮືອນເກົ່າແລ້ວນະ ໄຄຢູ່. ຄັນວ່າເຮົາຂຸດລົງອີກຈັກໜ້ອຍນະ ໄຄຢູ່ ສູງໂພດ. ດີແລ້ວ ຈັກໜ້ອຍຂຸດ ຈັກໜ້ອຍຕ່ຳຄັ້ງໜຶ່ງ. ເອົາໄວ້ພື້ນເນາະ ເພື່ອຂຶ້ນຂອງກໍໄດ້ຊະເນາະ. ແມ່ນ ແລະ ເອົາລອງເບິ່ງ. ຈັກໜ້ອຍສູງຕ່ຳ. ມີເຫື່ອມີແຮງຢູ່ບໍ່? ກິນເຂົ້າແລ້ວບໍ່? ເອົາ ນີ້ໆ ອ້າຍຊື້ລາບຊີ້ນມາໃຫ້ ແລ້ວປັນ ສູ່ກັນກິນກັບນ້ອງສອນເດີ. ນ້ອງສອນເພິ່ນຍັງບໍ່ທັນໄດ້ກິນເຂົ້າ ເພິ່ນວ່າຍັງບໍ່ມີແຮງຂຶ້ນຫຼັງຄາ. ໂຕນີ້ ອັນນັ້ນເອົາຕະລັບແມັດຂຶ້ນໄປ ເອົາຂຶ້ນໄປຕອກຈັກເສັ້ນໜຶ່ງກໍໄດ້. ຊິຊື້ສັງກະສີໃໝ່ເລີຍບໍ່ ບ່າວຊຽງ? ໂດຍ. ໂອ້ ເອົາໂຕໃໝ່ເລີຍ ບັດຮອບນີ້ເນາະ. ໃໝ່ເລີຍ ວ່າຊິຈັກແຜ່ນແລ້ວ ໃຫ້ນ້ອງເພິ່ນວັດກ່ອນ. ແມ່ນແຫຼະ. ໃຫ້ຢູ່ ອັນຕອນທີແລກກໍຍັງເປັນຫ່ວງໂຕນີ້ແຫຼະ ວ່າຊັ້ນ ຫ່ວງໄມ້ໂຕນີ້ວ່າ ທີແລກວ່າຢ້ານງົບບໍ່ພໍ. ໂດຍ. ແທກຊຸດໃໝ່ນີ້ເລີຍບໍ່? ຢູ່ ຕ່າງປະເທດແລ້ວເພິ່ນ ແທກປະມານອັນໃຫ້ໃສ່ ໃຫ້ມັນອັນວ່າກະວ່າກວມເຮືອນລາວຫັ້ນແຫຼະເນາະ. ຄອນຫັ້ນແຫຼະ. ຢູ່ພີ້ກໍບໍ່ອອກມາສຸດພີ້ກໍຢ່າບໍ່ ບໍ່ຊຽງ ບໍ່ອອກມາຮອດພີ້ກໍຢ່າບໍ່ ຮອດພີ້ໄດ້ເນາະ ມັນຈັ່ງໜ້າບ້ານບໍ່? ເອີ ມັນໜ້າບ້ານເດ້. ກໍຕ້ອງວັດແຕ່ພີ້ລົງໃຫ້ວ່າສອນ ວັດກໍໄດ້ ນີ້ແທກແຕ່ພີ້ ສົ້ນໄມ້ລົງໄປພຸ້ນ ລະວັງເດີ. ທາງຫຼັງກໍເອົາໄປປະມານ 50 ກໍໄດ້ແລ້ວເນາະ. ເອີ ຈັກໜ້ອຍປິ່ນເງີຍທ້ອງຂຶ້ນ. ທາງທີ່ວ່າຊິເອົາ 10 ຟຸດໄດ້ 10 ຟຸດນະ 3 ແມັດ. ເຈົ້າລອງວັດໄປພຸ້ນເບິ່ງ ມັນຍາວສຸດນັ້ນມີແຕ່ 10 ຟຸດເນາະ. 10 ຟຸດ ເອົາຄວາມຍາວນະ ແລ້ວກໍເອົາ ມັນໄລ່ເບິ່ງວ່າມັນຈັກແຜ່ນນະ ອາດຊິໄປຊື້ສັງກະສີມາໃຫ້ເຈົ້າພາກັນເຮັດເລີຍຕົວນີ້. ແດດເນາະ ມື້ນີ້ເນາະ. ແດດກໍແດດກວ່າເຮັດໄປເລີຍ ແທ້ ລະວັງເດີ ຫງາຍທ້ອງລົງຫັ້ນເດ້. ເອົາ ເຈົ້າເອົາຕົວນີ້ຂຶ້ນໂລດລະ ເອົາແປດມາລຽງໆຕັ້ງໄວ້ແລ້ວ. ກໍຮ້ອນແມ່ນຄວາມລາວເວົ້າຢູ່ໄດ໋ມື້ນີ້ ບໍ່ໜາວມື້ນີ້ພີ່ນ້ອງເອີຍ ອາກາດສີອຸ່ນໆມື້ນີ້ເນາະ. ອຶບ ລອງເດີ. ໄປແລ້ວແຫຼະມື້ນີ້ເດີ. ສ້າງໃນອະນາຄົດເດ້ນີ້ພີ່ນ້ອງເອີຍເນາະ ອະນາຄົດອາດຊິເປັນຊ່າງເຮັດເຮືອນກໍໄດ້ເດ້ນີ້. ບັງເລີຍ ກິນເລີຍ. ເອີ ຄືຊິແໜ້ນຢູ່ບາດນີ້ເນາະ. ໄມ້ງາມເດ້ ໄມ້ຢ່າງດີເລີຍ. ບໍ່ຕ້ອງຕັດມັນເນາະ ໄມ້ເນາະ ມັນຊິເສຍໄມ້. ແຕ່ວ່າຕົວນັ້ນຈຳເປັນຕ້ອງຕັດແລະຄອນຕົວນີ້ ຄອນນະ. ວ່າໃຫ້ມັນ ໂອເຄ ບາດນີ້ຢຸດກ່ອນ ດຶງໃຫ້ພີ່ກ່ອນລະ ເອົາດຶງຄອນຕົວນີ້ລົງພຸ້ນ ໃຫ້ມັນຮອດ 3 ແມັດນີ້ ຮອດໃສ ໄປຂຶ້ນໄປເບິ່ງນຳກັນກ່ອນ ຄ່ອຍເດີ. 3 ແມັດຮອດໃສ ໂອ້ ມື້ນີ້ກໍແລ້ວແລ້ວນີ້. ໃສ່ຫຼັງຄາຮຽບຮ້ອຍແລ້ວກໍເອົາຜ້າບັດມາມຸງມາຂັງເນາະ ໄດ້ນອນເສີຍ ໄດ້ຢູ່ ຜູ້ດີ. ບ້ານນີ້ເດີນຊິຍົວນະ ອ້າຍບໍ່ໄດ້ຢູ່ນຳ ລົດພາກັນຕອກໃສ່ເລີຍລົດ. 3 ແມັດ 3 ແມັດ 3 ແມັດ 20 3 ແມັດ. ເພາະວ່າມັນສັງກະສີນີ້ມັນຍາວສຸດແຫຼະ ມີແຕ່ ເພາະວ່າ 3 ແມັດ ເອົາຄອນມາຍາວໂພດເດ້. ເພາະວ່າຢາກໄດ້ 10 ຟຸດ ພາກັນຕອກຂີ້ງົວກ່ອນນະ ອ້າຍບໍ່ໄດ້ຢູ່ແທ້ມື້ວານ. ເລີຍເອົາ 10 ຟຸດມາວັດສັງກະສີມັນອັນນີ້ 3 ແມັດ 6 ພໍດີ. 3 ແມັດ 6 ຢູ່ ແຕ່ວ່າສັງກະສີນີ້ເດ້ ມັນມີແຕ່ 3 ແມັດ. ເອົາ 3 ແມັດຊະ ເອົາ 3 ແມັດສອງອັນ ສອງອັນ. ຄັນວ່າ 3 ແມັດນະ ຕົວນີ້ປ່ອຍລົງໄປເລີຍໂລດເນາະ. ໂດຍ. ອັນຄອນຕົວນີ້ ແຕ່ວ່າບໍ່ຕ້ອງຕັດ ໃຫ້ມັນຊີ້ອອກໄປເລີຍ. ມັນຊີ້ອອກມາ ເຮົາກໍຫຍັບຕົວນັ້ນລົງກໍໄດ້. ຫຍັບຕົວນີ້ລົງ ຫຍັບ ເນາະ ເຮົາຕອກເຂົ້າມັນຫຍັບລົງ. ໂອເຄ ເອົາຈັບຢູ່ ເອົາເຈ້ ຈັບຢູ່ພີ້ແຫຼະ ໄລ່ມາແຕ່ພຸ້ນກໍໄດ້ ຈັກອັນນັ້ນນະ ອັນຫຼັກ 3 ແມັດຫັ້ນ ເອົາຄອນມາພີ້ ຈັກມາ ຈັກອັນນັ້ນ. ເອົາ 3 ແມັດເນາະ ສັງກະສີພໍດີແຫຼະ. ພຸ້ນນະ ກໍມັນນີ້. ແຕ່ຫັ້ນກໍຈັກຊິແກ່ມາໄດ້ຫຼືບໍ່ແຫຼະ ເລື່ອງເດ້ ລົດ ຕ້ອງເອົາແນວທັບໄວ້. 3 ແມັດ. ເອົາລະ ວັດເດີລະ ວັດເດີ. ເອົາ 3 ແມັດເດີ 3 ແມັດແຫຼະ ອັນທາງນ້ອງສອນນະຂີດໄວ້ ແລ້ວເອົາຫາແນວຂີດໄວ້ ມັດໄວ້ ແລ້ວຕັດໄວ້ເລີຍຕົວນັ້ນນະ ແລ້ວດຶງມາພີ້ບາດນີ້ ມັນຊິຕົກຈັກແມັດ. ອີເຣຍຊ່ອງ ແມ່ຍິງ 3 ແມັດ. ຟັງເດີ. 3 ແມັດແຫຼະ. ໃຫ້ຄອນມັນລົງໄປພຸ້ນຢູ່ປະມານຈັກ ຂີດທາງນ້ອງສອນເພິ່ນວ່າ ວ່າຊິຕັດທາງນັ້ນ ອີກແລ້ວ. ເອີ. ດ້ແລ້ວບໍ່? ໄດ້ແລ້ວ. ປະມານຈັກເຊັນຢູ່ພຸ້ນນະ? ເດ້ ບິດຢູ່. ບິດຢູ່ບໍ່? ບິດຢູ່. ປະມານ 20 ເຊັນ. ເອົາ ເຮັດທີ່ເຮົາເນາະ ຝົນສາດກໍມັນປຽກກໍແລ່ນໜີເນາະ. ເຈົ້າໄປຕອກຕົວນີ້ຕອນມື້ວານນີ້ເຂົ້າມາໂດດ ມີແຕ່ວ່າຕົວນີ້ແຫຼະ. ຕັດລົງກໍໄດ້ ຄືຕົວນີ້ກໍຕັດເອົາ. ຕັດອອກແລ້ວເນາະ. ເພາະມັນໄດ້ເອົາມາຮອງໝູ່ຕົວນີ້ກໍໄດ້ເນາະ. ເອົາເຈືອງບາດນີ້ ດຽວອ້າຍຊິຟັງເດີ. ເຈົ້າວັດແລ້ວເນາະ. ວັດໃຫ້ມັນໄດ້ສາມໂຕ ຊິຍົວສາມໂຕໃຫ້ໄດ້ສ່ຳກັນເດີ. ຕັດເລີຍບາດນີ້ ຕັດເອົາເບິດເລີຍ. ຕົວນີ້ມັນຈ່າຍກໍບໍ່ຕັດ. ຕັດໂລດ ຕັດເອົາມາໃສ່ຮອງຕົວນີ້ກໍໄດ້ ບໍ່ເປັນຫຍັງດອກ. ຄັນເອົາໄວ້ ຢ້ານມັນຊີກ ມັນກະເດໂພດ ມັນກໍ ມັນຊິເບິ່ງບໍ່ງາມ ຫຼືວ່າເອົາໄວ້ບໍ່? ຍັງບໍ່ຊີກ. ຮະ? ຍັງບໍ່ຊີກ. ແບບໃດກໍ? ຍັງບໍ່ຊີກ. ຍັງບໍ່ໄດ້ຂີດ. ໂອ້ຍ ຂີດຢູ່ປາຍ ຕ້ອງຂີດ. ເອົາເຫຼັກຕະປູຫັ້ນຂີດຈວດ ແທກມັນຮອດ 3 ແມັດ ແລ້ວຂີດເຫຼັກຕະປູໄວ້. ຂີດມາກໄວ້ລະ ໄປຂີດມາກໄວ້ 3 ແມັດ ແລ້ວຈັ່ງເອົາຂຶ້ນ. ແມ່ນບໍ່ 3 ແມັດ? ໂອເຄ ພໍບາດນີ້ ແລ້ວກໍໄລ່ໃຫ້ມັນໄດ້ສ່ຳກັນໄປເລີຍ ສາມໂຕນີ້ ຕັດແລ້ວບາດນີ້ ຫານບາດນີ້ ຫານມາຝັ່ງນີ້ ພໍໜຶ່ງຫັ້ນແຫຼະ ຊິປະມານຈັກແມັດຫັ້ນນະ ແລ້ວຊິດຽວຊິໄປຊື້ສັງກະສີ. ປະມານຫົກແຜ່ນ ເຈັດແຜ່ນພຸ້ນແຫຼະ ຂ້ອຍເບິ່ງ. ເອົາເນາະ ໂອເຄ ພີ່ນ້ອງເອີຍ ມື້ນີ້ກໍມາດຳເນີນການຕໍ່ ຊ່ອຍກັນເບິ່ງກະຕູບນ້ອຍຄອຍຮັກນ້ອງເຈືອງເພິ່ນເນາະ ກໍຖືວ່າໃກ້ຊິສຳເລັດແລ້ວແຫຼະເນາະ ໃກ້ຊິໄດ້ຢູ່ແລ້ວພີ່ນ້ອງເອີຍ. ອີກມື້ສອງມື້ນີ້ກໍມີງານຢູ່ນີ້ເນາະ ຄືຊິຢຸດສະຫງັດຕິ່ງຢູ່ນີ້ ມີການເຕັ້ນລຳກັນຢູ່ນີ້ວ່າຊັ້ນເນາະ. ເອົາ ມື້ໜ້າມື້ໃນ ສຶກຊິເຂົ້າມາເບິ່ງນຳເພິ່ນໃໝ່ອີກເນາະ ບ່າວຈັນກໍໄດ້ແຕ່ມາເບິ່ງຊື່ນີ້ແຫຼະພີ່ນ້ອງເອີຍເນາະ. ສ່ວນຜູ້ບໍລິຫານຈັດການກໍພຸ້ນແຫຼະພີ່ນ້ອງເອີຍ ທາງບ່າວຊຽງເພິ່ນເນາະ ເພິ່ນມີງົບໃນການຕໍ່ເຕີມບ້ານເຮືອນຊານຂອງລາວເນາະ. ເອົາ ທາງເຮົາກະຊິຂໍໂຕໄປທາງອື່ນກ່ອນ ສະບັດນີ້ພີ່ນ້ອງ ບ່າວຈັນກະຊິຝາກໃຫ້ເບິ່ງໃຫ້ຊົມທາງຊ່ອງບ່າວຊຽງພຸ້ນເດີພີ່ນ້ອງເດີເນາະ. ເອົາ ຄລິບນີ້ໄປແລ້ວ.